Freedom Podcast Branding Series Season 1. ສຳລັບຊີຣີນີ້ມີຢູ່ 10 ເອພິໂສດເນາະ, ເຮົາມາເລີ່ມກັບເອພິໂສດ 1 ກັນເລີຍ. Branding ແມ່ນຫຍັງ? ເຮົາມາໄຂຄວາມເຂົ້າໃຈຜິດທີ່ທຸກຄົນມີ. ສະບາຍດີທຸກໆທ່ານ, ຍິນດີຕ້ອນຮັບເຂົ້າສູ່ Freedom Podcast. ຂ້ອຍຢາກຖາມທ່ານໜຶ່ງຄຳຖາມ. ທ່ານເຄີຍຈ້າງກຣາຟິກດີໄຊເພື່ອອອກແບບໂລໂກ້ໃໝ່ໃຫ້ທ່ານບໍ່? ຫຼັງຈາກອອກແບບແລ້ວ ແຕ່ຍອດຂາຍຍັງຄືເກົ່າແມ່ນບໍ່? ຫຼືທ່ານເຄີຍຖາມຕົວເອງບໍ່ວ່າ ທຸລະກິດຂອງຂ້ອຍ branding ດີຢູ່ແລ້ວ ເພາະມີໂລໂກ້ທີ່ງາມ? ຖ້າທ່ານຕອບວ່າແມ່ນ, ໃນຄຳຖາມໃດໜຶ່ງ ເອພິໂສດນີ້ມີຄຳຕອບ. ເພາະວ່າຕໍ່ຈາກໄປນີ້ ຂ້ອຍຈະມາໄຂຄວາມເຂົ້າໃຈຜິດທີ່ທຸລະກິດສ່ວນໃຫຍ່ເຂົ້າໃຈຜິດກ່ຽວກັບເລື່ອງແບຣນ ແລະ ມັນໄດ້ທຳຮ້າຍທຸລະກິດຂອງພວກເຂົາໂດຍບໍ່ຮູ້ໂຕ. ຄວາມແຕກຕ່າງລະຫວ່າງໂລໂກ້ ແບຣນ ແລະ branding. ເລີ່ມຈາກພື້ນຖານກັບສາມຄຳທີ່ຄົນສ່ວນໃຫຍ່ມັກໃຊ້ສະຫຼັບກັນ, ແຕ່ຄວາມໝາຍແຕກຕ່າງກັນຢ່າງສິ້ນເຊີງ. ໂລໂກ້ແມ່ນຮູບຮ່າງສັນຍະລັກ, ມັນຄືໜ້າຕາ, ມັນຄືສິ່ງທີ່ທ່ານເຫັນ. ຍົກຕົວຢ່າງ, ຖ້າທ່ານເຫັນໂລໂກ້ໄມ້ຕິກ, ທ່ານຕ້ອງຄິດເຫັນໄນກີ. ແບຣນ, ແບຣນມັນຄືຄວາມຮູ້ສຶກ, ມັນຄືສິ່ງທີ່ຄົນຮູ້ສຶກເມື່ອເຂົາເຈົ້າໄດ້ຍິນຊື່ທ່ານ ຫຼື ແບຣນທ່ານ. ໄນກີບໍ່ໄດ້ຂາຍແຕ່ເກີບ, ບໍ່ໄດ້ຂາຍແຕ່ເສື້ອຜ້າ, ແຕ່ພວກເຂົາຂາຍຄວາມຮູ້ສຶກ. ຍົກຕົວຢ່າງສະໂລແກນ Just Do It. ທ່ານຊື້ສິນຄ້າຜະລິດຕະພັນຂອງໄນກີ ເພາະທ່ານມີຄວາມຮູ້ສຶກກ້າ ແລະ ບໍ່ຢ້ານ. ນີ້ແຫຼະຄືການເຮັດ branding ທີ່ເຂົາເຈົ້າຊຶມຊັບໂດຍທີ່ເຈົ້າຊື້ເຄື່ອງຂອງເຂົາເຈົ້າໂດຍທີ່ບໍ່ຮູ້ໂຕ. ແຕ່ branding ຄືຂະບວນການ, ມັນຄືທຸກສິ່ງທີ່ທ່ານເຮັດເພື່ອສ້າງແບຣນນັ້ນ. ຕັ້ງແຕ່ການດີໄຊ, ການສື່ສານ, ການບໍລິການ, ຈົນໄປເຖິງວິທີການທີ່ທ່ານຕອບຄອມເມັນ. ຂ້ອຍຈະມາສະຫຼຸບໃຫ້. ໂລໂກ້ຄືສ່ວນໜຶ່ງຂອງ brand identity, ແບຣນຄືຄວາມຮູ້ສຶກ ແລະ branding ຄືທຸກສິ່ງທີ່ທ່ານເຮັດເພື່ອຄວາມຮູ້ສຶກນັ້ນ. ເຮົາມາຕໍ່ເຊັກຊັນທີ 2 ຄວາມເຂົ້າໃຈທີ່ທຸກຄົນເຂົ້າໃຈຜິດຫຼາຍທີ່ສຸດ. ຂ້ອຍມີໂອກາດໄດ້ລົມກັບທຸລະກິດຢູ່ໃນລາວ, SME ຢູ່ໃນລາວ ຫຼືວ່າຜູ້ປະກອບການ ຫຼືເຮັດທຸລະກິດຢູ່ໃນລາວຫຼາຍໆທຸລະກິດ ແລ້ວພົບເຫັນວ່າ ສາມຢ່າງທີ່ເຂົາເຈົ້າມັກເຂົ້າໃຈຜິດຫຼາຍທີ່ສຸດກ່ຽວກັບແບຣນ. ຄວາມເຂົ້າໃຈຜິດທີໜຶ່ງ, ທຸລະກິດຂອງຂ້ອຍຍັງນ້ອຍ, ຂ້ອຍບໍ່ຈຳເປັນຕ້ອງມີແບຣນ, ຂ້ອຍເຕີບໃຫຍ່ອີກຈັກໜ້ອຍໜຶ່ງກ່ອນ, ຂ້ອຍຈັ່ງຊິໄປສ້າງແບຣນ. ແຕ່ທີ່ຈິງແລ້ວມັນບໍ່ແມ່ນ, ເພາະວ່າໃນຄວາມເປັນຈິງເຈົ້າໄດ້ມີແບຣນຢູ່ແລ້ວ. ຄຳຖາມມັນກໍຄື ທ່ານຈັດການມັນແນວໃດ? ທຸກຄັ້ງທີ່ລູກຄ້າໄດ້ຍິນຊື່ທຸລະກິດຂອງທ່ານ, ພວກເຂົາຈະຮູ້ສຶກຫຍັງບາງຢ່າງ. ຖ້າທ່ານບໍ່ຈັດການແບຣນແຕ່ຕອນນີ້, ແລ້ວລູກຄ້າຈະເປັນຄົນຈັດການເລື່ອງແບຣນໃຫ້ທ່ານເອງ. ແລະແນ່ນອນ, ມັນອາດຈະບໍ່ເປັນໄປຕາມທາງທີ່ທ່ານຕ້ອງການ. ຄວາມເຂົ້າໃຈຜິດທີສອງ, branding ຕ້ອງໃຊ້ບັດເຈັດສູງ. Branding ທີ່ດີມາຈາກ consistency ບໍ່ແມ່ນບັດເຈັດ. ທ່ານເຄີຍເຫັນແບຣນເປໂຕໂກເນຍບໍ່? ພວກເຂົາສ້າງແບຣນຂຶ້ນມາຜ່ານ value ບໍ່ແມ່ນ advertising. ຄວາມເຂົ້າໃຈຜິດທີສາມ, ເຫັນໂລໂກ້ໃໝ່ເທົ່າກັບ rebrand ສຳເລັດ. ນີ້ຄືຄວາມເຈັບປວດທີ່ສຸດ. ທ່ານຈ່າຍເງິນເພື່ອຈ້າງກຣາຟິກດີໄຊເນີ ແລ້ວທ່ານໄດ້ໂລໂກ້ງາມໆ, ແຕ່ທ່ານຍັງສື່ສານຄືເກົ່າ, ຍັງ deliver ແບຣນຄືເກົ່າ. ໂລໂກ້ໃໝ່ໃນແບຣນເກົ່າ ເທົ່າກັບຜ້າໃໝ່ໃນເສື້ອໂຕເກົ່າ, ບໍ່ມີຫຍັງແຕກຕ່າງເລີຍ. ເຊັກຊັນທີສາມ, ດ້ວຍເຫດອັນໃດ branding ຈຶ່ງສຳຄັນ? ເຈຟ ເບຊອສ ເຄີຍເວົ້າວ່າ ແບຣນຄືສິ່ງທີ່ຄົນເວົ້າເຖິງທ່ານໃນຕອນທ່ານບໍ່ຢູ່ຫ້ອງ. ແລະທ່ານເດ? ທ່ານຢາກໃຫ້ເຂົາເຈົ້າເວົ້າຫຍັງເມື່ອທ່ານບໍ່ໄດ້ຢູ່ໃນຫ້ອງນັ້ນ? ແບຣນທີ່ດີຈະໃຫ້ທ່ານສາມຢ່າງນີ້. ໜຶ່ງ premium pricing. ທ່ານກຳນົດລາຄາໄດ້ໂດຍບໍ່ຕ້ອງສູ້ກັບຄູ່ແຂ່ງ ຫຼືວ່າ competitor ຂອງທ່ານໃນທຸລະກິດດຽວກັນ. ສອງ ແບຣນຈະໃຫ້ loyalty ລູກຄ້າກັບມາຊື້ໂດຍບໍ່ຕ້ອງເສຍຄ່າໂຄສະນາ. ສາມ ທ່ານສາມາດເລືອກລູກຄ້າໄດ້ແທນທີ່ຈະຮັບລູກຄ້າທຸກຄົນ. ແບຣນຄືຄວາມຮູ້ສຶກ. ທ່ານມີແບຣນຢູ່ແລ້ວ, ແຕ່ທ່ານຈະຈັດການມັນແນວໃດ? ແລະສຸດທ້າຍຂອງເອພິໂສດນີ້, ຂ້າພະເຈົ້າຢາກໃຫ້ທຸກທ່ານທຳຄວາມເຂົ້າໃຈວ່າ ໂລໂກ້ເປັນສ່ວນໜຶ່ງໃນແບຣນ, ໂລໂກ້ບໍ່ແມ່ນທັງໝົດທັງມວນຂອງແບຣນ. ແບຣນຄືຄວາມຮູ້ສຶກ, branding ຄືທັງໝົດທັງມວນທີ່ທ່ານສື່ສານອອກມາ. ເອພິໂສດຕໍ່ໄປ, ຂ້ອຍຈະພາທຸກທ່ານລົງເລິກກວ່າຫັ້ນ, ກໍຄື visual identity ໜ້າຕາຂອງແບຣນ, ທ່ານຄວນເວົ້າຫຍັງ? ແລະສຸດທ້າຍນີ້, ຂອບໃຈທຸກທ່ານທີ່ຟັງ. ນີ້ຄື Freedom Podcast. ຂໍຂອບໃຈ.